ສະບາຍດີຫຼານນ້ອຍ, ສຸກສັນວັນສະບາໂຕ. ມື້ນີ້ສາວຄູແຂກມີເລື່ອງຈາກພະຄຳພີມາເລົ່າສູ່ຫຼານນ້ອຍຟັງ. ກ່ອນທີ່ເຮົາຈະໄປຟັງເລື່ອງຂອງພະເຈົ້າເນາະ, ເຮົາຈະມາຮ່ວມໃຈກັນອະທິຖານກ່ອນເດີ້. ສາທຸການອົງພະບິດາເຈົ້າ, ພະເຈົ້າຜູ້ຊົງສະຖິດຢູ່ຟ້າແຜ່ນດິນສະຫວັນ, ຂໍຂອບຄຸນສຳລັບຄວາມຮັກຄວາມເມດຕາຂອງພະອົງ. ຂໍຂອບຄຸນທີ່ພະອົງຊົງປະທານວັນສະບາໂຕໃຫ້ແກ່ພວກລູກທຸກໆຄົນ, ພະອົງເຈົ້າຂ້າ. ຂໍພະອົງຊົງພະວິນຍານບໍລິສຸດມາສະຖິດກັບຫຼານນ້ອຍທຸກໆຄົນ ໃຫ້ເຂົ້າໃຈກ່ຽວກັບພະຄຳຂອງພະອົງ ແລະ ເປັນເດັກທີ່ຄຳຮູ້ຜູ້ດີໃນເສັ້ນທາງຂອງພະອົງດ້ວຍ. ທຸກສິ່ງທຸກຢ່າງກາບທູນຜ່ານພະນາມອົງພະເຢຊູຄຣິດເຈົ້າ. ອາເມນ. ແລະ ເລື່ອງທີ່ສາວຄູຈະມາເລົ່າສູ່ຫຼານນ້ອຍຟັງໃນມື້ນີ້ກໍຄື ກິນລ້ຽງງານແຕ່ງ. ພະເຢຊູໄດ້ໃຊ້ຄຳອຸປະມາກ່າວກັບປະຊາຊົນວ່າ, ອານາຈັກສະຫວັນປຽບເໝືອນກະສັດຜູ້ໜຶ່ງ ຕຽມງານກິນລ້ຽງເນື່ອງໃນພິທີສົມລົດລູກຊາຍຂອງຕົນ. ເພິ່ນໄດ້ໃຊ້ບັນດາຜູ້ຮັບໃຊ້ໄປເອີ້ນພວກທີ່ຖືກເຊີນໃຫ້ມາໃນງານ, ແຕ່ພວກທີ່ຖືກເຊີນນັ້ນບໍ່ຢາກມາ. ດັ່ງນັ້ນ, ເພິ່ນຈຶ່ງສົ່ງຜູ້ຮັບໃຊ້ພວກອື່ນອີກອອກໄປໂດຍສັ່ງວ່າ, ຈົ່ງບອກພວກທີ່ຖືກເຊີນວ່າ, ບັດນີ້ງານກິນລ້ຽງຂອງເຮົາກໍຈັດຕຽມໄວ້ພ້ອມແລ້ວ, ຈົ່ງມາຮ່ວມງານສົມລົດນີ້ເຖາະ. ແຕ່ພວກທີ່ຖືກເຊີນບໍ່ໄດ້ເອົາໃຈໃສ່ຕໍ່ຄຳເຊີນນັ້ນເລີຍ. ຄົນໜຶ່ງໄປໄຮ່ໄປນາຂອງຕົນ, ອີກຄົນໜຶ່ງໄປເຮັດຄ້າຂາຍຂອງຕົນ, ສ່ວນຄົນອື່ນໆອີກກໍຈັບພວກຮັບໃຊ້ມາຂ້ຽນຕີ ແລະ ຂ້າພວກເຂົາ. ກະສັດໂກດຮ້າຍຫຼາຍ, ສະນັ້ນເພິ່ນຈຶ່ງສັ່ງໃຫ້ກອງທະຫານຂອງຕົນອອກໄປຂ້າຄາດຕະກອນພວກນັ້ນ ແລະ ຈູດເມືອງຂອງພວກເຂົາ. ແລ້ວເພິ່ນກໍເອີ້ນບັນດາຜູ້ຮັບໃຊ້ຂອງຕົນມາ ແລະ ກ່າວແກ່ພວກເຂົາວ່າ, ງານກິນລ້ຽງສົມລົດຂອງເຮົາກໍພ້ອມແລ້ວ, ແຕ່ຄົນທີ່ຖືກເຊີນນັ້ນບໍ່ສົມຄວນກັບງານນີ້. ບັດນີ້ຈົ່ງອອກໄປຖະໜົນໃຫຍ່ບ່ອນທາງແຍກ ແລະ ເຊີນທຸກຄົນທີ່ພວກເຈົ້າພົບໃຫ້ມາຮ່ວມໃນງານນີ້. ສະນັ້ນ, ພວກຜູ້ຮັບໃຊ້ຈຶ່ງອອກໄປຕາມຖະໜົນຫົນທາງ ແລະ ຮວບຮວມເອົາຄົນທັງຫຼາຍ, ບໍ່ວ່າດີຫຼືຊົ່ວທີ່ພວກເຂົາໄດ້ພົບ. ແລະ ຫ້ອງທີ່ຈັດຕຽມໄວ້ສຳລັບງານສົມລົດກໍເຕັມໄປດ້ວຍແຂກຄົນ. ດັ່ງນັ້ນ, ກະສັດຈຶ່ງເຂົ້າໄປເລາະລຽບເບິ່ງບັນດາແຂກຄົນທີ່ມາໃນງານ ແລະ ເຫັນຊາຍຜູ້ໜຶ່ງທີ່ບໍ່ໄດ້ນຸ່ງເຄື່ອງສຳລັບພິທີສົມລົດ. ກະສັດຈຶ່ງຖາມລາວວ່າ, ສະຫາຍເອີຍ, ເຫດໃດເຈົ້າຈຶ່ງເຂົ້າມາທີ່ນີ້ໂດຍບໍ່ນຸ່ງເຄື່ອງສຳລັບພິທີງານສົມລົດ? ແຕ່ຜູ້ນັ້ນບໍ່ຕອບປະການໃດເລີຍ. ແລ້ວກະສັດກໍບອກພວກຜູ້ຮັບໃຊ້ວ່າ, ຈົ່ງມັດມື ແລະ ຕີນຂອງມັນໄວ້ ແລະ ໂຍນມັນຖິ້ມອອກໄປຂ້າງນອກທີ່ມືດໆ. ໃນທີ່ນັ້ນຈະມີການຮ້ອງໄຫ້ ແລະ ຂົບແຂ້ວຄ້ຽວຟັນ. ດ້ວຍວ່າມີຫຼາຍຄົນທີ່ຖືກເຊີນມາ, ແຕ່ມີໜ້ອຍຄົນທີ່ຖືກເລືອກໄວ້. ເລື່ອງນີ້ສອນໃຫ້ເຮົາຮູ້ວ່າ ພະເຈົ້າໄດ້ເຊີນພວກເຮົາທຸກໆຄົນເຂົ້າມາໃນລາຊະອານາຈັກຂອງພະເຈົ້າ. ສະນັ້ນ, ຢ່າໃຫ້ພວກເຮົາເມີນເສີຍ ຫຼື ປະຕິເສດຕໍ່ຄຳເຊີນຂອງພະເຈົ້າ. ແລະ ຂໍ້ພະຄຳພີຂອງພວກເຮົາໃນມື້ນີ້ຄື ເມື່ອເຖິງເວລາກິນລ້ຽງແລ້ວ, ເພິ່ນໄດ້ໃຊ້ຄົນຮັບໃຊ້ຂອງຕົນໄປບອກພວກທີ່ຖືກເຊີນນັ້ນວ່າ, ເຊີນມາ, ທຸກໆສິ່ງກໍຕຽມພ້ອມແລ້ວ. ລູກາ ບົດທີ 14 ຂໍ້ 17. ແລ້ວພົບກັນໃໝ່ໃນວັນສະບາໂຕຕໍ່ໄປ. ຂໍພະເຈົ້າອວຍພອນຫຼານນ້ອຍທຸກໆຄົນ. ບາຍບາຍ.